ມີໄມ້ ໄມ້ມີ ມາຂຶ້ນລົດເດ້ ແມ່ນ ເອົາລູກສາວເຈົ້າລົງນຳແດ່ ຟ້າຢາກລົງນຳ ຢ່າບູລີຕົວເອງຊິລື ມ່ວນແຕ່ອັນທ້າຍເຮືອນນັ້ນແຫຼະ ຄັບຈະຫົວເອື້ອຍນາງ ເອີ ຕັ້ງໃຈບໍ່ຕັ້ງນີ້ແຫຼະ ເຮົາບໍ່ໄດ້ຕັ້ງໃຈ ຕັ້ງໃຈຫົວເອື້ອຍນີ້ແຫຼະ ກ້ອງນະ ຄືມີສະໝໍຢູ່ເນາະ ເພິ່ນຊິຕື່ນສຽງຊຸມເຮົານີ້ແຫຼະ ປັນ ທຳໄມໄມ່ມີປາເລີຍອະ ຈະວ່າຄົນລັກຢາມໄປກ່ອນກໍບໍ່ຈັກພີ່ນ້ອງ ລຸງບອຍຊິອອກມາກິນຫຍັງວະ ລຸງບອຍຊິມາກິນຫຍັງບາດນີ້ ຊິຕົ້ມຫອຍສາລີ ເກັບຫອຍສາລີ ຫອຍມື້ນີ້ນະ ໄປເກັບຫອຍ ຢູ່ຊິໃດ ກັບກະປູ ປີ້ງກະປູໃຫ້ລາວກິນ ຍາມດີນະ ນ້ຳຖ້ວມເຕັມຢູ່ໃນ ແມ່ນບໍ່ ຈັກວ່າມີປາບໍ່ຈັກ ປະປະ ເບີຍ ນ້ຳຖ້ວມຫຼີມີປາຊະບໍ່ ຈັກແຫຼະ ພໍ່ ນ້ຳຖ້ວມຫຼີມີປາຊະບໍ່ ມັນກໍອອກເບິດ ມັນຖ້ວມຫຼີເຮົາແລ້ວດຽວນີ້ນະ ນ້ຳຖ້ວມເຂົາວ່າ ນ້ຳຖ້ວມຫຼີ ມັນຖ້ວມບໍ່ວະ ພີ່ນ້ອງ ອັບເດດນ້ຳກໍຊິປະມານນີ້ແຫຼະພີ່ນ້ອງເອີຍ ບ້ານເຮົາໃກ້ຊິຖ້ວມນາແລ້ວພີ່ນ້ອງເອີຍ ບ້ານອື່ນແຮງ ກັບບ້ານເຮົາມັນສູງຫັ້ນເດ ໂອ້ ໂອ້ ມັນຈະກວບຫົວ ຈະກວບຫົວພະເຈົ້າ ບໍ່ມີພີ່ນ້ອງເອີຍ ສະຫຼຸບກໍຄືບໍ່ໄດ້ ປາໄປຢາມຫຼີ ດີກະຫຼີນ້ຳຖ້ວມ ໄປຕຶກເອົາແຫຢູ່ປາຢູ່ໜອງພຸ້ນແຫຼະ ປະ ມອງເຮົາປາບໍ່ ໂອ້ຍ ມັນບໍ່ຢາກ ຕຶກປາໃນໜອງ ໂອເຄ ໄປ ໄປຕຶກປາຢູ່ໜອງພຸ້ນນະ ໄປ ໄປເອົາປາຢູ່ໜອງອີກ ປະ ໄປມາ ເຮືອລາວເທ່ໆ ເຮັດນ້ຳ ນາເຮົາອັນ ຢາມເບິ່ງດູຫາ ຍັງບໍ່ໄດ້ຖ້ວມຄັກ ປະ ຟ້າລຸຍ ລຸຍ ຟ້າລຸຍ ປະມານນີ້ແຫຼະພີ່ນ້ອງ ອັນຖ້ວມເບິດຮອດພີ້ແຫຼະ ນ້ຳກໍໄດ້ລະດັບຂອງນ້ຳນະ ປະ ດຽວຊິຍໍເບິ່ງຫຼີເຮົາກ່ອນຊິໝານບໍ່ ຄັນປີໃດເຂົ້າງາມແລ້ວແບບນ້ຳຈະຖ້ວມທຸກປີ ລົງບໍ່ໄດ້ແລ້ວນ້ອງຟ້າເອີຍ ແມ່ນະນອນກໍບໍ່ ຫຼັບ ຊິຖ້ວມບົນຫົວອີຟ້າພຸ້ນລະ ນຳອັນ ລູກແລ່ນນຳນ້ຳນຳໃນຫຼາຍ ແລ້ວເມືອລະຄິດນຳເຂົາ ຢ້ານຕົກນ້ຳຕົກໃນ ນອນກໍບໍ່ຫຼັບ ຫຶ ຈົນເອົາເພງມາກ່ອນ ຄິດນຳຜູ້ໃດ ໃສ່ເບັດເມື່ອວານ ໂອ້ຍ ປາກໍບໍ່ມີ ໂອ້ຍ ບໍ່ມີ ເຊົາ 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 ໄມ່ມີອະໄລເລີຍ ຫາປາທາງຊ້າຍ ຫາປາທາງຂວາ ໄມ່ມີ ສົງໄສຈະເປັນໜໍ່ໄມ້ຜູ້ສີກະແດງຢູ່ເທິງພຸ້ນ ປະ ປະ ກັບ ສະບາຍດີເດີພີ່ນ້ອງ ສະບາຍດີເບິດສຸຂູສຸຄົນເດີຈ້າ ທັກທາຍສະຫວັດດີຍາມເຊົ້າໆເດີພີ່ນ້ອງ ມາເບິ່ງຜູ້ສາວເກັບຫອຍ ແລ້ວສະແທນຊິໄປຢາມອັນເບັດໃສ່ໄວ້ອັນ ມະແລງ ຍາມມະແລງວານນີ້ນະ ເບິ່ງກ່ອນເດີ ຈັກວ່າຫຼຸດໄປເບິດແລ້ວບໍ່ຈັກ ໄປເບິ່ງກ່ອນ ຫອຍຫຼາຍໆໃນໜອງກໍໄດ້ ຊິເກັບອັນຫອຍໄປຕຳໃສ່ໝາກຫຸ່ງພີ່ນ້ອງເອີຍ ທາງນີ້ກໍຫຼາຍໆ ຟ້າຫອຍນະ ຕ່ຳຢູ່ ຊິເອົາໄດ້ບໍ່ ມັນເລິກ ໂອ້ຍ ມັນຄາອັນນີ້ ໂອເຄ ບໍ່ມີ ປາບ່ອນຍົບໆຢູ່ ມັນກໍຊິໄດ້ຫອຍພຸ້ນແຫຼະ ປານີ້ບໍ່ສົ່ງດອກ ນ້ຳມັນຫຼາຍ ຊຸມເຈົ້າບໍ່ວ່ານີ້ຫະເດ້ ມັນກິນຈົນຫຼອນເບິດແລ້ວແຫຼະ ເມື່ອຍຕະຫຼຸດພຸ້ນແຫຼະ ອາ ຕາຍ ຕາຍ ລົ້ມ ອາ ພ້າ ຖືກປາອີ່ຫຼີຈົນຕາຍ. ຮະ ລືມກູ້ເບັດວານນີ້ນະ ປ້າ ມາບໍ່ກ່ຽວກັນກັບອັນນີ້ ໂອເຄ ພີ່ນ້ອງ ດຽວຖ້າເບິ່ງ ສາວແທນຊິເກັບຫອຍ ພີ່ນ້ອງເບິ່ງຢູ່ພັກ ດຽວປົດເບັດກ່ອນ ມັນຂອງ ອັນ ນ້ອງຟ້າລາວເກັບອັນແມ່ນ ພະນ້ອງເຮົາຫັ້ນແຫຼະ ຍັງຢູ່ໄດ້ອີກຢູ່ບໍ່? ຜູ້ໄປທາງ ໄປແທນຫີນໝາກຫຼາຍ ເອົາອີກບໍ່? ໄອ້ບອຍມາພີ່ນ້ອງເອີຍ ໄອ້ບອຍ ແລ້ວກະເຈນາຕາລີ ແລ້ວກະແມ່ສອນ ເປັນແນວໃດຫົນທາງນະ? ຄັກບໍ່? ທາງເຂົ້າມາຫັ້ນແຫຼະ ສະບາຍມາກ ສະບາຍແມ່ນບໍ່? ລົດເຮົາຄາຄູ່ມື້ໃນຫັ້ນນະ ລົດຄາຢູ່ຄູ່ມື້ ໝາກຄໍ້ຫຼາຍໆ ກິນບໍ່? ແຊບໃດ ຫວານໃດຕິ ບໍ່ໄດ້ພໍໂຕ ສະບາຍດີເດີພີ່ນ້ອງ ບໍ່ໄດ້ພໍໂຕ ໄປເກັບອັນ ເອົາເຫັດເຟືອງກ່ອນ ສະຫວັດ ນ້ຳອອກບໍ່? ດຽວສາວແທນຊິໄປເກັບອັນເຫັດເຟືອງກ່ອນພີ່ນ້ອງເອີຍ ໄອ້ບາງລາວກໍຕັດຫຍ້າໃຫ້ງົວພີ່ນ້ອງເອີຍ ແຕ່ລະມື້ກໍຫາຫຍ້າໃຫ້ງົວຄືເກົ່າ ມານາກໍລ້ຽງງົວຄືເກົ່າພີ່ນ້ອງ ທາງພຸ້ນຊິຕັດຫຍ້າໃຫ້ງົວ ກໍບໍ່ໄດ້ພີ່ນ້ອງເອີຍ ມື້ນີ້ອ້າຍບ່າວມາໃສ່ມອງໄວ້. ໂອ້ຍ ປາໂຕ ປາບ້ານສາວແທນອຶດອຶດ ບາງຄົນພີ່ນ້ອງເພິ່ນວ່າອີ່ຫຼີໄດ໋ ປາບ້ານເຈົ້າຄືອຶດແທ້. ແມ່ນ ອຶດອີ່ຫຼີພີ່ນ້ອງ ບໍ່ມີ. ດຽວສາວແທນຊິມາເກັບອັນເຫັດກ່ອນ ເຫັດເຟືອງ ຈັກຈຸ່ມວະ ສອງຈຸ່ມນີ້ບໍ ວ່າມັນຊິພໍປົນ ອີ່ຫຍັງກໍອຶດແທ້ວະ. ເກັບເຫັດເຟືອງກ່ອນ. ປາຢູ່ໜອງເຮົາກະວ່າຊິຕຶກແຫອັນໃຫ້ອ້າຍບອຍ ອັນປີ້ງໃຫ້ອ້າຍບອຍກິນ ພັດມັນບໍ່ມີ ອັນປານະຫຼາຍແຮງ ແຕ່ວ່າບໍ່ຖືກ. ເບິ່ງ ຫາຊ່ອຍກັນ ພີ່ນ້ອງເຫັນຢູ່ບໍ່? ໜ້າຊິມີແຕ່ສາມດອກນີ້ເນາະ. ໂອເຄ ໄປ ໄປເຮັດກັບເຂົ້າ ເຮັດກັບເຂົ້າສູ່ອ້າຍບອຍກິນກ່ອນ. ປາຢູ່ໜອງກະນ້ຳມັນຫຼາຍເກີນຫັ້ນນະ ຕຶກແຫເອົາກະບໍ່ໄດ້ ນ້ຳມັນຫຼາຍ ໃສ່ເບັດກະບໍ່ຖືກ ເພາະວ່າມັນເປັນປາເຮົາລ້ຽງເດ້ພີ່ນ້ອງ. ແລ້ວຊິໄປຕຳໝາກຫຸ່ງກ່ອນ ຂຶ້ນໄປຜັກໝາກຫຸ່ງຕຳສູ່ອ້າຍກິນກ່ອນ. ພວກເທີ ฉันได้เห็ดด้วยแหละ ฉันได้เห็ดด้วยแหละ ເອົາບໍ່ ອ່ະ ໄປ ໄປເຮັດກັບເຂົ້າກ່ອນເດີ ເຮັດກັບເຂົ້າກ່ອນພີ່ນ້ອງເອີຍ. ເຫັດເຟືອງ ແມ່ ໜໍ່ໄມ້ນະບັກໃຫຍ່ ໜໍ່ໄມ້ຂອງຫວານ. ນີ້ໆໆ ໄປທາງໃດ? ມານັ່ງເບິ່ງວ່າໄປໄດ້. ທາງນີ້ກໍໄປໄດ້ ທາງນີ້ຍ່າງໄປທາງນີ້ໄດ້. ຂ້າງນີ້ກໍໄດ້ ຂ້າງນັ້ນກໍໄດ້. ມັນເຈື່ອນຕົວນີ້ເນາະ ນີ້ ນ້ຳຊິລົ້ນໜອງເລີຍ ປາຊິໄປເບິດແຫຼະ. ປາອັນນິນເອົາມາແຕ່ນຳເຈົ້ານັ້ນແຫຼະ. ຝົນຕົກແຮງ ນ້ຳຫຼາຍ ແລ້ວກໍເລີຍອັນ ເອົາບໍ່ໄດ້ແລ້ວ ປາກໍໄດ້. ແບ່ງພາເຂົ້າ. ເອີ ເຈົ້າຢາມມັນເມື່ອກີ້ນີ້ບໍ່ມີກະປູບໍ່? ມີໂຫໂຕ ມັນອອກເນາະ. ເອົາ ນ້ຳມັນຫຼາຍ ນີ້ກະປູບັກຫຼາຍໜຶ່ງ ແມ່ບໍ່ໄດ້ເອົາ. ໄດ້ກະປູອັນມາໃສ່ເບັດ ເອົານ້ຳມັນ ກໍມີຫັ້ນແຫຼະ. ນີ້ບໍ່? ໄດ້ລົງໄປເອົາ ເອົາກະປູນັ້ນເນາະພີ່ນ້ອງ. ບໍ່ ນ້ອງຟ້າເວົ້າບໍ່ມີແລ້ວ. ມີເດ້. ເອີ ມັນອອກ. ຢາກໄດ້ມາໃສ່ເບັດ. ຫອຍກໍບໍ່ມີ ກະປູກໍບໍ່ມີ. ເອົາ ຊິພາກັນຕຳ. ຈັບໃນແຍງໃນຫຍັງ. ນ້ຳຖ້ວມມັນກໍອອກໄດ້ແລ້ວວ່າໜູ. ນ້ຳມັນຍໍຫາງແຍງໄວ້ເດ້. ມັນກໍໄຕ່ອອກ. ມັນກໍໄຕ່ອອກ. ເອີ ເຫຍື່ອກໍຍັງບໍ່ມີ. ຄັນນ້ຳຖ້ວມແລ້ວບໍ່ມີຫຍັງດອກພີ່ນ້ອງເອີຍ. ຝົນຕົກແຮງໆ ອີແມ່ວ່ານີ້. ນ້ຳຈົນຖ້ວມ. ປະຕູອັນ ບໍ່ຫ້າມບໍ່ເຮັດລົງ ມັນຊິນີ້ ມັນຊິສະເໜືອນ ລົງ ລົງ ລົງ. ອອກຮຽບຮ້ອຍ. ມັນຍັງອອກກັບຄົນ. ໄປເອົາປະຕູຫ້ອງນ້ຳໃຫ້ແມ່ແດ່ລູກເດີ. ມັນຊິມີແສງ ຕູ້ມັນເບິ່ງກ້ອງເຕັມໄປເທົ່າໃດ. ມັນຊິບຸບບັບບຸບບັບ. ຕຳບັກຫຸ່ງຄືເກົ່າຫັ້ນແຫຼະຈ້າພີ່ນ້ອງ ມາໄຮ່ມານາກໍໄດ້ ປູປາກໍຫາບໍ່ໄດ້ເດ້ສະ ຫາຫຍັງກໍບໍ່ໄດ້ ກິນຕຳບັກຫຸ່ງເນາະພີ່ນ້ອງເນາະ ຊິກິນອີ່ຫຍັງ. ກູເມື່ອຍ ເຂົາແຕ່ງຮູບໄດ້ໃຈວ່າສອຍຄຳບໍ່ໄດ້ເຮີ້ຍ. ອັນເຮົາວ່າໄປເອົາລູກຜູ້ໃດມາເຂົ້າກ້ອງນຳ. ຜູ້ໃດແຕ່ງໃຫ້ເອງ. ເຮັດປື້ຜູ້ ອັນນີ້ອີມະນາວ ຄືກວ່າໝູ່ແຕ່ອັນເຖົ້າໂນ່ ໄປຫັ້ນນະ ບໍ່ມີເຂົ້າໂຄງເດີມຈັກຄົນ. AI ບໍ? ອັນແມ່ນຜູ້ໃດສະໂຕນີ້ນະ? ຫື? ຈັກ. ເອົາ ເຮົາວ່າເອົາຜູ້ໃດຂຶ້ນມາ ວ່າຂຶ້ນໜ້າປົກເຊີຍເຫັນ. ໂອເຄພີ່ນ້ອງ ດຽວເຮົາມາຕຳກັນເລີຍ. ລົງລູກລົງ. ມື້ນີ້ປ່ຽນຊ່າງເດ້ ນ້ອງສະແທນບໍ່ໄດ້ຕຳ ມື້ນີ້ເອື້ອຍຕຳ. ນີ້ຄົນຕຳເຮົາ. ມາແລ້ວເດີແຫຼະ. ໂອ້ຍ ໂອ້ຍ ສຸຫັນມາໃສ່ເອື້ອຍທ້ອນນະແຫຼະ ພີ່ ຊີ ຊິເປັນຫຍັງກໍງາມຈ້ະ. ອີແມ່ຊອຍມີຜູ້ບ່າວໂທມາ. ໂດຍ ເອົານະແມ່. ດຽວ ຖ້າເບິ່ງຕອນ ສຸກຢູ່ບໍ່? ຂະໜາດເຫັດຍັງອຶດ. ປາກໍໄດ້ກິນແຕ່ນຳແມ່ພາງ. ແມ່ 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 ມາເດີແມ່. ຄືເປັນຕາເຄັມແທ້ເຮີ້ຍ. ເອົາດີໆນະຄະ. ຕອນໝາກຫຸ່ງພັດໜ້ອຍ. ຫູ ໝາກກອກຫຼົ່ນກອງຢູ່ບໍ່ ມາໃສ່ ຈ້າ. ດຽວມາແຕ່ງມາເຂົ້າ ຫາຈານມາ. ໄປພີ່ນ້ອງ ດຽວສາວແທນຊິໄປເກັບອັນຜັກກ່ອນ ເກັບຍອດກະຖິນກ່ອນພີ່ນ້ອງເອີຍ. ເຈົ້າພໍ່ໃຫຍ່ລາວເກັບໄປແລ້ວບໍ່ຈັກ ມື້ນີ້ເຫັນໃບງາມໆ. ບັນຍາກາດກໍໂຄດດີເລີຍທຸກຄົນເອີຍ ມື້ນີ້ນະ ແດດບໍ່ແຮງ ແດດໜ້ອຍໜຶ່ງ ພໍດີແບບວ່າສົດຊື່ນ. ປ້າ ໝ່ອງໂຫຼດຄລິບພວກເພິ່ນ ຢູ່ກາງທົ່ງພີ່ນ້ອງ ໝ່ອງອັນໂຫຼດຄລິບນະ. ເມື່ອເຊົ້ານີ້ອັນສາວຈິ້ວໄດ້ເຫັດປວກພີ່ນ້ອງ ອັນສາວແທນກະ ເພິ່ນໂທໃຫ້ໄປເອົາອັນເຫັດປວກມາແກງສູ່ແມ່ໃຫຍ່ແກ້ວກິນ ແມ່ໃຫຍ່ແກ້ວຢາກນະ ກະໄປເອົານຳເພິ່ນມາແກງ. ສາວແທນເຮົາບໍ່ໄດ້ໄປຫາ ເກັບຜັກ. ອ້າ ມົດແດງກໍຫຼາຍໆແທ້. ວ້າຍ ໂອ້ຍ ພີ່ນ້ອງ ໂອ້ຍ ຂູດຂາ. ໂອເຄ ພີ່ນ້ອງ ຜັກກະຖິນ ງາມໆ. ຍອດກະຖິນພີ່ນ້ອງເອີຍ ງາມໆ ຕົວຢູ່. ໄປ ດຽວຊິເອົາໄປໃຫ້ລາວກິນ ຕຳກິນກັບຕຳບັກຫຸ່ງ ແລ້ວກະ ປີ້ງໄກ່ພີ່ນ້ອງ. ໂອ້ຍ ໝຸນເຂົ້າໄປເອົາໃນອັນເຫງົາໝາກມ່ວງທຸກຄົນເອີຍ. ໂອເຄລະພີ່ນ້ອງ ສຳລັບຄລິບນີ້ກະຂໍຕົວລາໄປກ່ອນເດີ ພົບກັນໃໝ່ຄລິບໜ້າເດີຈ້າ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ເດີພີ່ນ້ອງເດີ. ກະທີ່ສຳຄັນຢ່າກົດຂ້າມໂຄສະນາເດີ ເພື່ອເປັນການຊັບພອດເຈົ້າຂອງຊ່ອງເດີພີ່ນ້ອງເດີ. ຊ່ວງນີ້ສາວແທນກະຊິອອກໄຮ່ອອກນາຄູ່ມື້ ທົນເບິ່ງເດີພີ່ນ້ອງ ຢ່າເພິ່ງເບື່ອກັນເດີ. ຈັກຊິເຮັດຫຍັງເນາະ ຢູ່ເຮືອນກໍໄດ້ ຖ່າຍແຕ່ໄຮ່ແຕ່ນາ ແຕ່ວ່າສາວແທນມັກບັນຍາກາດແບບນີ້ເດ້ພີ່ນ້ອງ ມັນແບບວ່າສົດຊື່ນດີ ມັນຜ່ອນຄາຍຫັ້ນນະ ມັນອັນນີ້ນະ ຮູ້ສຶກແບບວ່າໃຈເຮົາສະຫງົບເນາະ ອອກມາໄຮ່ມານາຜ່ອນຄາຍພີ່ນ້ອງເອີຍ ຢູ່ກັບທຳມະຊາດທົ່ງໄຮ່ທົ່ງນານະ ມີຄວາມສຸກດີໄດ໋ລະ. ດຽວຊິເກັບເອົາຜັກໄປໃຫ້ອັນອ້າຍບອຍກິນກັບເຂົ້າກ່ອນ. ບາຍບາຍຈ້າ. ແຕ່ບໍ່ມີເຄັມໆ ສົ້ມໆ. ຕອນພາກັນໄປລົງຄອງ ໄປລົງແຕ່ທາງບັນໄດ ເດືອນກ່ອນ ລົງຄອງ ເຮົາພໍຊິລົງຄອງເຮັດຫຍັງ ລົງຄອງຫາປາບໍ່ ລົງຄອງຫາເງິນ. ແຊບບໍ່ສອງສ່ຽວ? ກິນນຳແດ່ ແຊບຄ່ະ ແຊບ ແຊບເປັນຫຍັງ ແຊບອີກແລ້ວ ມາ ມາ ຖ້ວຍມັນງາມຢູ່ ຫາກຊິຝົນມາ ໄມ່ໄດ້ຂີ້ຮ້າຍນະຕິ. ຕອນແລກວ່າຊິຂີ່ລົດຈັກມາ ເດ້ ເບິ່ງຄວາມມັນແຮງໄດ໋ບອຍ ມາຈັງຫວະນີ້ຊິມາແຊ່ຢູ່ນີ້ຫວາ ຄວາມລົມແຮງເມື່ອວານນີ້ ທັງຝົນທັງລົມ ໃບໄມ້ຈົນກອງ ເທິງໃບໄມ້ເທິງເສດໄມ້ຫັ້ນນະ ກອງຢູ່ ໃນນີ້ນະ ເຮົາກວາດຊື່ໆໄດ້ ວານເຕັມເບິດ ເຮົາມາເຊົ້ານີ້ ເຮົາກວາດຈະໄດ້ນີ້ ແລ້ວກໍພວກເຮົາກໍມາຮອດ ກິນເຂົ້າໄດ້ບັດ ມະນາວມາເອົາອີກແມ ມະນາວຕົວມາ ມາພີ້ ເອົາອີກເດີ ເບິດແລ້ວມາເອົາອີກເດີ ຄຳເຂົ້ານະເດີ. ກິນອັນເຂົ້າໄປເກືອຍຸງ ເຮົາວ່າຊິພາເຂົາໄປຂຸດຈິລໍ ຫາໜໍ່ໄມ້ ເຫັນເຫັດກໍເອົາເຫັດ ຢູ່ໃສນີ້ ນີ້ແຫຼະ ເຂົາຊິມາແກງໜໍ່ໄມ້ກິນຕອນທ່ຽງ ພາກັນວ່າ ຫາກມາແລ້ວແລ່ນລົງນຳອ້າຍກ່ອນ ໄປຢາມມອງ ວ່າຊິໄດ້ປາໃຫ້ເຈົ້າ ມອງເປົ້າ ບໍ່ໄດ້ປາໂຕ ລ່າສຸດ ລ່າສຸດກໍມອງເປົ້າ ນ້ຳເຕະເຂົາເຈົ້າມາປິດ ເຫັນແຕ່ຄົນຈົກ ມະນາວມາແດ່ແມ່ລູກ ມາກິນ.